ສະບາຍດີເດີ. ໂດຍ ສະບາຍດີເດີ. ເປົາ ມາຖ່າຍ ຫຍັງປະ ມາຖ່າຍ ມາຖ່າຍ. ໄປນຳບໍ່ໄດ້ບໍ່? ໄປຈ່າຍເງິນນຳກັນ. ຕອນນີ້ເລີຍບໍ່? ແມ່ນ ຕອນນີ້ ຄັນບໍ່ໄດ້ກໍໄປຈ່າຍຜູ້ດຽວກັບບ່າວນົງ. ຄັນໄດ້ກໍໄປ ຄັນບໍ່ໄດ້ກໍບໍ່ເປັນຫຍັງ. ບໍ່ ຄັນຮູ້ສຶກວ່າບໍ່ສະດວກກໍບໍ່ເປັນຫຍັງ ບໍ່ໄປ. ຕີແລ້ວບານ? ຍັງ. ຍັງບໍ່? ຈັກໂມງຊິຕີບານນີ້? ບໍ່ຮູ້ ກຳມະການບໍ່ຮູ້ໄປໃສ. ເນາະ ຄັນເອົານ້ອງໄປກໍຢ້ານກຳມະການມາ. ດູດເອົາ ຕົວນີ້ເຂົາດູດ ໃສ່ກໍ ກໍໄດ້ ໂບກໍໄດ້ ໃສ່ມາແຕ່ປາກເຊ ງາມ. ແຕ່ອັນນີ້ມັນງາມ ເພາະອ້າຍກໍຊື້ຕົວນີ້ແຫຼະ. ຊາຍສ່ຳນີ້ນີ້ ປະລິມານສ່ຳນີ້ນີ້ ຄັນເຮັດນີ້ ເຮັດປະມານຂັ້ນຕອນໃດ? ນີ້ບໍ່? ແມ່ນ ເທ ສ່ຳເທບໍ່? ກໍ່ເທ ກໍ່ກໍໄດ້ເດ້. ກໍ່ກໍໄດ້ເນາະ. ເອີ ກໍ່ກໍໄດ້ ແຕ່ບໍ່ຫຼາຍ ໄດ້ບໍ່ຫຼາຍ. ມີແຕ່ວ່າຊື້ເພີ່ມອີກ ເພາະວ່າເຮົາຊື້ເພີ່ມອີກມັນ ໄດ້ບໍ່? ແຕ່ວ່າຊິໃຫ້ມັນພໍເລີຍບໍ່ພໍ. ຄັນວ່າຊື້ປະມານສອງລົດນີ້ແຫຼະ ຫຼືລົດໜຶ່ງ ໜ້າຈະພໍຢູ່ລົດໜຶ່ງ ພີ່ນ້ອງເອີຍ. ແຕ່ບ່າວນົງກະ ເຮົາປະມານບໍ່ໄດ້ນະ ເພາະວ່າເຂົາຊິ ເຈົ້າຊິເຮັດແນວໃດນະ ຊິຂັ້ນຫ້ອງຈັກຫ້ອງຫັ້ນນະ. ເອີ ກໍຊື້ເທື່ອລະໜ້ອຍ ເທື່ອລະໜ້ອຍເອົາ. ບໍ່ຢາກມັນເຫຼືອມັນຫຍັງອັນນີ້. ແມ່ນ. ຊື້ສ່ຳນີ້ເອົາ 2 ລ້ານປາຍ ນ້ອຍ ແມ່ນເນາະ. ເອີ ມີແຕ່ຕັ້ງໃຈຫັ້ນແຫຼະ ຈັກບໍ່ ກໍຊິເຮັດເຮືອນເຮັດຊານເວີຍ. ພີ່ນ້ອງເອີຍ ມາເປີດພາບທີ່ບ້ານນ້ອງບອງ ພີ່ນ້ອງ ເພິ່ນເຮັດຫຍັງເນາະຫັ້ນເນາະ ພີ່ນ້ອງເອີຍ. ບ້ານເມືອງນີ້ມີ ເອີ້ນວ່າຕີບານ ພີ່ນ້ອງເອີຍ ເພິ່ນຈັດການແຂ່ງຂັນຢູ່ໃນບ້ານ. ປາດໂທ້ ຄັກອີ່ຫຼີບານອັນນີ້ ພີ່ນ້ອງເອີຍ. ອັນນີ້ແມ່ນຜູ້ຍິງຕີບານ ພີ່ນ້ອງ. ປາດໂທ້ ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສຸຄູ່ສຸຄົນ. ຍິນດີຕ້ອນຮັບຊ່ອງອາຕູນສັນຍາເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເອີຍ. ບ່າວຕູນຍັງບໍ່ທັນໄດ້ລ້າງໜ້າລ້າງຕາຊ້ຳ ພີ່ນ້ອງ. ບ່າວນົງມາແລ້ວກໍໂທປຸກ ບອກວ່າເພິ່ນມາສົ່ງຊາຍສົ່ງແຮ່ ພີ່ນ້ອງ. ພໍດີບ່າວຕູນກະໂທຫານ້ອງບອງ ເພິ່ນບໍ່ຮັບສາຍ ຄິດວ່າແມ່ນຫຍັງບໍ່ຮັບສາຍ ພີ່ນ້ອງເອີຍ. ໃຫ້ນ້ອງເພິ່ນຂຶ້ນໄປຫາ ຄັນນ້ອງຂຶ້ນໄປຫາບໍ່ໄດ້ ກໍໃຫ້ນ້ອງເພິ່ນໂອນເງິນ ພີ່ນ້ອງ ເພາະວ່າເງິນຢູ່ນຳນ້ອງບອງຍັງມີ ເງິນທີ່ຜູ້ໃຫຍ່ເພິ່ນຊ່ອຍ ພີ່ນ້ອງເອີຍ. ໃຫ້ຢູ່ນຳນ້ອງບອງເພິ່ນ ກະໃຫ້ນ້ອງເພິ່ນໂອນເງິນ ແຕ່ວ່ານ້ອງເພິ່ນບໍ່ຮັບສາຍ ບ່າວຕູນກໍເລີຍຂີ່ລົດມາຫາ ພີ່ນ້ອງເອີຍ. ປາແດດເດ້ ປາແດດ ແດດ ນ້ອງເພິ່ນຕີບານມື້ນີ້. ສະບາຍດີເດີ. ໂດຍ ສະບາຍດີເດີ. ເປົາ ມາຖ່າຍ ຫຍັງປະ ມາຖ່າຍ ມາຖ່າຍ. ໄປນຳບໍ່ໄດ້ບໍ່? ໄປຈ່າຍເງິນນຳກັນ. ຕອນນີ້ເລີຍບໍ່? ແມ່ນ ຕອນນີ້ ຄັນບໍ່ໄດ້ກໍໄປຈ່າຍຜູ້ດຽວກັບບ່າວນົງ. ຄັນໄດ້ກໍໄປ ຄັນບໍ່ໄດ້ກໍບໍ່ເປັນຫຍັງ. ບໍ່ ຄັນຮູ້ສຶກວ່າບໍ່ສະດວກກໍບໍ່ເປັນຫຍັງ ບໍ່ໄປ. ຕີແລ້ວບານ? ຍັງ. ຍັງບໍ່? ຈັກໂມງຊິຕີບານນີ້? ບໍ່ຮູ້ ກຳມະການບໍ່ຮູ້ໄປໃສ. ເນາະ ຄັນເອົານ້ອງໄປກໍຢ້ານກຳມະການມາ. ໂອເຄ ຊັ້ນກໍອ້າຍໄປຈ່າຍຜູ້ດຽວກໍໄດ້ ດຽວຈັກໜ້ອຍອ້າຍມາ. ໂອເຄ ພີ່ນ້ອງເນາະ ດຽວບ່າວຕູນຊິໄປຈ່າຍຜູ້ດຽວ ດຽວຈັກໜ້ອຍບ່າວຕູນກໍຊິມາຖ່າຍນ້ອງບອງຕີບານ ເປັນຈັ່ງໃດ ກໍຊິໄປຈ່າຍຢູ່ພຸ້ນກ່ອນ ພີ່ນ້ອງ. ແມ່ນງານຫຍັງເອີ້ນນີ້? ງານແຂ່ງຂັນກິລາ. ແຂ່ງຂັນກິລາຊາວໜຸ່ມເປັນຈຸ. ອັນນີ້ລະບໍ່ ຕອນໄປເກັບກາເຟເປັນຈຸ ເປັນຈຸ ເປັນຈຸ. ໂດຍ. ໂອ້ ແລ້ວອັນນີ້ກໍແຂ່ງຂັນເປັນຈຸອີກ. ແລະມີແຕ່ງານແບບນີ້ເລີຍ ບໍ່ມີບຸນອີ່ຫຍັງບໍ່? ບໍ່ມີ. ມີ ມີ. ບຸນຫຍັງ ບຸນ? ປີນີ້ນີ້ແມ່ນຈຸນ້ອງເປັນສຸພາບ ບໍ່ແມ່ນສຸພາບເຈົ້າພາບ. ເປັນສຸພາບ ເຈົ້າພາບ ເປັນເຈົ້າພາບເນາະ. ໂດຍ. ຄັນວ່າຈັດກິລາແລ້ວກະພວກນ້ອງຈັດ ບຸນເຂົ້າບໍ່ເອີ້ນ? ຫື? ບຸນເຂົ້າບໍ່? ບຸນກິນເຂົ້າໃໝ່ ບຸນເອົາເຂົ້າ ເຂົ້າເລົ້າ. ບໍ່ແມ່ນບຸນອັນນີ້ ແບບຈັດເອງ. ຈັດເອງເລີຍ. ໂດຍ. ບໍ່ມີບຸນຫຍັງເລີຍ. ຊາວໜຸ່ມຈຸສາມຈັດເອງ. ໂອເຄ ກໍຖືວ່າບ່າວຕູນມາເອົາເງິນນຳນ້ອງບອງມື້ນີ້ 6 ລ້ານ ພີ່ນ້ອງເອີຍ. ດຽວຊິໃຫ້ເບິ່ງພີ່ນ້ອງ. ນີ້ເດ້. ນີ້ ຈຳນວນ 6 ລ້ານກີບ ບ່າວຕູນມາເອົາ. ແຕ່ວ່າເງິນເຮົາກໍຍັງເຫຼືອບໍ່ຫຼາຍ ໜ້ອຍດຽວ ຍັງເຫຼືອໜ້ອຍດຽວ ເຫຼືອບໍ່ຫຼາຍພີ່ນ້ອງເອີຍເນາະ. 6 ລ້ານ ຈ່າຍມື້ນີ້ 6 ລ້ານ ກໍຍັງ 8 ລ້ານ ຍັງ 8 ລ້ານພີ່ນ້ອງ ເງິນໜ້ອຍດຽວ ຍັງຈັກຊິຊື້ຫຍັງໄດ້ 8 ລ້ານນີ້. ຖືເລີຍເດີໂທລະສັບເດີ. ອ້າຍມາເອົານີ້ກໍບໍ່ຮູ້ວ່າມັນພໍດີຫຼືບໍ່ ແຮ່ກັບຊາຍ. ໄດ້ຍິນອ້າຍນົງວ່າເພິ່ນຊິເອົາ ເພິ່ນເອົາຄັນໂຕ 2.5 ລ້ານ ກໍເລີຍເອົາເຜື່ອ 6 ລ້ານ. ຄັນວ່າສົມມຸດບໍ່ເດ? ຫື? ຄັນສົມມຸດບໍ່ເດ? ມັນຫຍັງບໍ່? ຄັນສົມມຸດເງິນບໍ່ພໍເດ? ເງິນບໍ່ພໍກໍເປັນຫຍັງ ກໍຊິຫາຢູ່ບ້ານ. ເງິນລວມນຳນ້ອງຍັງຢູ່ 4 ລ້ານ. ແມ່ນ 4 ລ້ານ 4 ລ້ານ 4 ລ້ານ 5 ແສນບໍ່? 4 ລ້ານຫັ້ນແຫຼະ ເຫຼືອ 4 ລ້ານ ນຳອ້າຍ ນຳນ້ອງ 4 ລ້ານ ນຳອ້າຍ 4 ລ້ານ ເພາະວ່າເງິນເຫຼືອ 8 ລ້ານ ເຫຼືອຄົນລະ 4 ລ້ານ. ໂອ້ ກຳມະການ ຮອດລະ ກຳມະການ. ແມ່ນ ກຳມະການມາຮອດລະ ກຳມະການມາຮອດ. ໂອເຄ ດຽວອ້າຍກໍຊິເດີນທາງໄປຈ່າຍເງິນກ່ອນ ແຕ່ວ່າ ໂດຍ ກ່ອນອ້າຍຊິເດີນທາງໄປຈ່າຍເງິນ ກໍໃຫ້ນ້ອງຂອບອົກຂອບຄຸນກ່ອນ. ເອົາ ມາໂທລະສັບ. ເອົາ ກ່ອນອື່ນໝົດ ລູກກໍຂໍຂອບອົກຂອບຄຸນພໍ່ໆແມ່ໆຝັ່ງໄທເດີ ທີ່ ຝັ່ງໄທ ຢູ່ຕ່າງປະເທດຫັ້ນແຫຼະ. ຢູ່ຕ່າງປະເທດ ຢູ່ຕ່າງປະເທດ ແມ່ນ ທີ່ຊ່ວຍເຫຼືອພວກລູກ. ແລ້ວກໍຂໍໃຫ້ພໍ່ກັບແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າເຮັດທຸລະກິດງານຫຍັງກໍຂໍໃຫ້ລາບໃຫ້ລື່ນ ຂໍໃຫ້ເຮັງປັງໆຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ພໍ່ກັບແມ່ ສາທຸ. ໂອເຄ ເອົາ ຜູ້ໃດຢາກເບິ່ງນ້ອງບອງຕີບານຄລິບໜ້າ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນຂໍຕົວໄປຈ່າຍເງິນຈ່າຍຄຳກ່ອນ. ຢ່າລືມໄປເບິ່ງຕິຄລິບໜ້າ ພີ່ນ້ອງເອີຍ. ໄປ ໄປກ່ອນ. ໂດຍ. ນີ້ພີ່ນ້ອງເອີຍ ຢູ່ນີ້ກໍມີຜູ້ຊາຍ ພີ່ນ້ອງເອີຍ ຂອງບ້ານນາຮັງມີງານ ເພິ່ນວ່າ ໂອ້ ເພິ່ນຈັດກິລາເຕະບານ ພີ່ນ້ອງເອີຍ. ນີ້ ປາດ ຄົນມາເບິ່ງຫຼາຍອີ່ຫຼີນີ້. ງານ ໂອ້ ໄປພີ່ນ້ອງເອີຍ ເດີນທາງໄປຈ່າຍເງິນຈ່າຍຄຳກ່ອນ. ດຽວຈັກໜ້ອຍຈະໄດ້ລົງມາຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ນ້ອງບອງກໍບໍ່ສາມາດເດີນທາງໄປນຳບ່າວຕູນໄດ້ ເພາະວ່ານ້ອງມີ ກໍເອີ້ນວ່າມີພາລະກິດເຮັດນີ້ແຫຼະ ພາລະກິດຫຼິ້ນກິລາເຕະບານພີ່ນ້ອງເອີຍ ຕີບານຢູ່ບ້ານພຸ້ນລະ. ດຽວຈັກໜ້ອຍບ່າວຕູນຊິລົງໄປອັບເດດໃຫ້ເບິ່ງພີ່ນ້ອງ. ໄປ ເອົາ ຕອນນີ້ມາຮອດທີ່ດິນແລ້ວພີ່ນ້ອງເອີຍ. ບ່າວນົງເພິ່ນຖ້າແຕ່ເຊົ້າ. ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ມາເຊົ້າແທ້ມື້ນີ້. ເຊົ້າແລ້ວ ເຂົາໂທເດ້. ເພາະວ່າຕອນນັ້ນ ເພາະວ່າອ້າຍຄິດວ່າເຂົາຊິມາສົ່ງຕອນທ່ຽງ ຫຼືວ່າຕອນແລງ ຄິດວ່າສ່ຳນັ້ນຄືກັນ. ເຮົາບໍ່ຮູ້ລາວວ່າແຕ່ເຊົ້າແມ່ນບໍ່? ເພາະວ່າເຮົາກໍວ່າ ເອົ້າ ຄືໄປແຕ່ເຊົ້າແທ້ອ້າຍວ່າ. ເພິ່ນວ່າ ເອົ້າ ເຮົາເປັນລູກນ້ອງເຂົາ ໃສ່ຕອນໃດກໍໄປເດ້ເພິ່ນ ເພາະເຂົາເຂົ້າການ ເຂົາເຮັດວຽກ 7 ໂມງເດ້ເພິ່ນວ່າ. ເຂົາໃສ່ໄປກໍໄປ ເພິ່ນກໍພາເຮັດວຽກຕົວໃໝ່ເຂົາ. ເຂົ້າມາກໍເລີຍໄປຫາບ່າວຕູນ. ໂທຫານ້ອງບໍ່ໄດ້ຍິນ. ຢ່າເລີຍ ເປັນຫຍັງເນາະ. ສີ່ຫ້າສາຍໃນນ້ອງໂທມາບໍ່ໄດ້ຍິນ ພີ່ນ້ອງເອີຍ. ສີ່ສາຍ ຫ້າສາຍ ເປີດນັ້ນເອົາເວີຍ ບັນນາ ແຕ່ບໍ່ຕິດແລ້ວເນາະ ສຽງລົບກວນ. ແຕ່ວ່າອ້າຍນີ້ມັນ ອ້າຍກໍບໍ່ໄດ້ເປີດຄືກັນ ແຕ່ວ່າມັນຊິໜ້ອຍນັກ ຊິວ່າງໂທລະສັບເດ້ ເພາະວ່າມັນວຽກເດ້ ກໍບໍ່ໄດ້ວ່າງ. ແຕ່ວ່າກາງຄືນຮອດປະມານ 10 ໂມງພຸ້ນເນາະ ບ່າວນົງກໍນອນ ແຕ່ວ່ານີ້ບໍ່ໄດ້ນອນ ຈົນຮອດ 3 ໂມງ. ບາງທີກໍ 1 ໂມງ ແລ້ວແຕ່ຫຼານເຈົ້າແຫຼະ. ອັນນີ້ກໍບໍ່ໄດ້ນອນເດິກນະ ເມື່ອຄືນນີ້. ບໍ່ເດິກ ແຕ່ກໍບໍ່ເດິກ ແຕ່ວ່າ ເຫັນຢູ່ໄລຟ໌ສົດ ສ່ຳ 6-7 ໂມງນີ້ກຳລັງແຊບ ນອນກຳລັງແຊບ. ເອີ ນີ້ເຈົ້າຈັກແລ້ວຕິເນາະ ຜູ້ບ່າວແພ້ວເນາະ. ບໍ່ທັນມີຄອບຄົວເດ້ ມັນກໍບໍ່ມີ ເອີ້ນວ່າພາລະຫຍັງຫຼາຍເດ້ ມັນມີແຕ່ວ່າລຸກມາກໍກິນເຂົ້າໄປ ພີ່ນ້ອງເອີຍເນາະ. ມັນບໍ່ໄດ້ຄືອ້າຍເດ້ ຈະສ້າງຄອບຄົວຊິເອງ ແມ່ນບໍ່? ຈະມັນປະສົບການ ຊິຮູ້ບຸນຄຸນພໍ່ແມ່ກໍຕອນເຮົາສ້າງຫັ້ນແຫຼະ ຕອນນັ້ນ. ມີຫຍັງອີກ? ຈອດຈຶກ ໃຫ້ຂ້ອຍຊື້ບໍ່? ຂ້ອຍຊື້ໝາກໂມແລ້ວ ຂ້ອຍບໍ່ຊື້ເດ້ຕອນນີ້. ແມ່ນຫຍັງຫັ້ນ? ບໍ່ແມ່ນນະ ໝາກໂມ. ລົດໃຜນະ? ລົດສ່ຽວອ້າຍບໍ່? ບໍ່ນາ. ຂາຍຢາ. ຂາຍຢາ? ຂາຍຢາຊ່າງ ຂາຍສາດເຫັນ. ສາດ. ເອີ ເຂົາເລາະຂາຍຊອກຂາຍສາດ. ມີແຕ່ທ່ານີ້ແຫຼະ. ໄປເບິ່ງຊາຍນີ້. ທ່າຊາຍ. ຊາຍນີ້ຊາຍແທ້ເລີຍບໍ່? ແທ້ແລ້ວ. ບໍ່ໄດ້ຫຍາບຕິບໍ່? ບໍ່. ຄືອ້າຍເວົ້າ. ຊາຍລະອຽດ. ມັນຊາຍຫຍາບ ເຂົາຊາຍແນວໜຶ່ງ ເຂົາດູດເອົາ ຕົວນີ້ເຂົາດູດ ຊາຍກໍ ກໍໄດ້ ໂບກໍໄດ້ ຊາຍມາແຕ່ປາກເຊ ງາມ. ແຕ່ອັນນີ້ມັນງາມ ເພາະອ້າຍກໍຊື້ຕົວນີ້ແຫຼະ. ຊາຍສ່ຳນີ້ນີ້ ປະລິມານສ່ຳນີ້ນີ້ ຄັນເຮັດນີ້ ເຮັດປະມານຂັ້ນຕອນໃດ? ນີ້ບໍ່? ແມ່ນ ເທ. ສ່ຳເທບໍ່? ກໍເທ ກໍກໍໄດ້ເດ້. ກໍກໍໄດ້ເນາະ. ເອີ ກໍກໍໄດ້ ແຕ່ບໍ່ຫຼາຍ ໄດ້ບໍ່ຫຼາຍ. ມີແຕ່ວ່າຊື້ເພີ່ມອີກ. ເພາະວ່າເຮົາຊື້ເພີ່ມອີກມັນ ແຕ່ວ່າຊິໃຫ້ມັນພໍເລີຍບໍ່ພໍ. ຄັນວ່າຊື້ປະມານສອງລົດນີ້ແຫຼະ ຫຼືລົດໜຶ່ງ ໜ້າຈະພໍຢູ່ລົດໜຶ່ງ ພີ່ນ້ອງເອີຍ. ແຕ່ບ່າວນົງກະ ເຮົາປະມານບໍ່ໄດ້ນະ ເພາະວ່າເຂົາຈະເຮັດແນວໃດນະ ຊິຂັ້ນຫ້ອງຈັກຫ້ອງຫັ້ນນະ. ເອີ ກໍຊື້ເທື່ອລະໜ້ອຍ ເທື່ອລະໜ້ອຍເອົາ. ບໍ່ຢາກມັນເຫຼືອມັນຫຍັງຫັ້ນເດ. ແມ່ນ. ຊື້ສ່ຳນີ້ເອົາ 2 ລ້ານປາຍ ແມ່ນ້ອຍ ແມ່ເນາະ. ເອີ ມີແຕ່ຕັ້ງໃຈຫັ້ນແຫຼະ ຈັກບໍ່? ກໍຊິເຮັດເຮືອນເຮັດຊານເວີຍ ລຸຍເດ້ ຕຶດໆຕາດໆນີ້ ຜູ້ຊ່ອຍເພິ່ນກໍເບິ່ງຢາກອືດໆນະ. ກໍຕັ້ງໃຈເຮັດແຫຼະບາດນີ້ ປ່ອຍຖ້າພວກອ້າຍນຳແດ່ນີ້ກໍຍາກແດ່ເດ້ ມັນບໍ່ມີເວລາເດ້ ພີ່ນ້ອງເອີຍເນາະ. ບ່າວນົງກໍຊ່ວງນີ້ ເອີ ກໍແນ່ນອນແຫຼະ ຕອນແລກໆນັ້ນນີ້ກໍຫາຜູ້ອ້າຍແຫຼະ ເຄີຍສັ່ງ ເຄີຍຊື້ ຄັນນ້ອງຊິໄປເອງນີ້ ຄືເຫັນແລ້ວແຫຼະ ດິນນີ້ ເຫັນບໍ່ ມື້ນັ້ນນັ້ນ ຄັນນ້ອຍໆ ເພາະເຮົາປະສົບປະການເຮົາຍັງບໍ່ມີ ກໍມີແຕ່ວ່າ ຫຼັງນີ້ແຫຼະກໍເຫຼັກບາດ ລອບໜ້າ ລອບສອງ ລອບສາມ ຈັກໜ້ອຍກໍຊິລອງສັ່ງເອງບາດນັ້ນ ຄັນຈັ່ງຊັ້ນ. ແຕ່ຈະ ຕົວໃດມັນບໍ່ໄດ້ກໍປຶກສານະ ບາດນີ້ໂທເອົາ. ເຫັນບໍ່ ກໍໄປນຳ ອ້າຍວ່າງບໍ່ກໍໄປເລີຍຫັ້ນນະ ເອົາໄປສັ່ງຫຍັງກໍໄດ້ນັ້ນນະ. ເອີ ສ່ຳນີ້ໄດ້ບໍ່ ກໍຄິດໄລ່ເອົາຫັ້ນແຫຼະ ວ່າຊິເຮັດໂມເດີນເພິ່ນວ່າ ພີ່ນ້ອງ. ໂອ້ ແຕ່ວ່າໂມເດີນ ມັນຊິໂມເດີນແບບໃດນີ້ຍັງບໍ່ທັນຮູ້. ຊິອອກມາແບບໃດແມ່ນບໍ່? ແມ່ນ. ມັນໃຊ້ຄ່າໃຊ້ຈ່າຍຫຼາຍພີ່ນ້ອງເອີຍ. ຕອນນີ້ເງິນຍັງເຫຼືອເທົ່າໃດເງິນ? 8 ລ້ານ. 8 ລ້ານ. ເອົາ ຄັນຈ່າຍແລ້ວນີ້ ຄັນຈ່າຍນີ້ກະ 2 ລ້ານ 5 2 ລ້ານ 5 23 ລ້ານ 4 5 ລ້ານ. ກໍເບິ່ງກ່ອນ ຄັນຖາມວ່າຕອນນີ້ກໍ 14 14 ລ້ານ. ເຈົ້າຈະຈ່າຍເດ້ ຈັກໜ້ອຍຈ່າຍນັ້ນອີກ ຈັກໜ້ອຍຈ່າຍເດ້ກໍບໍ່ຮອດ ຈ່າຍກໍຖືກຢູ່ປະມານ 5 ລ້ານປາຍ. 5 ລ້ານ ໂອ້ຍ ພໍດີແມ່ນ 3 ລ້ານ 4 ລ້ານ 5 ລ້ານປາຍແຫຼະ. ຊິຈ່າຍເຂົາ 5 ລ້ານປາຍແລ້ວ ເພາະເທິງແຮ່ ຢູ່ໃສແຮ່ນີ້? ທ່າແຕງ. ທ່າແຕງບໍ່? ລົດຄັນດຽວເລີຍ? ຄັນດຽວ. ເພິ່ນອອກໄປດົນແລ້ວບໍ່? ດົນແລ້ວ ຊິອອກແລ້ວນີ້ ມາແລ້ວ. ກໍໜ້າຈະມາແລ້ວເນາະ. ມັນມາແລ້ວ ບໍ່ຍາກເດ້ ເຂົາດຽວເດ້ ເຂົາຕັກລົດ ລົດໜຶ່ງຕັກ ຕັກ ຕັກໃສ່ພີ່ນ້ອງ. ຖອກບົນນີ້ ຫີນ. ບໍ່ເອົາຫີນນີ້ອອກກ່ອນບໍ່ເນາະ? ໄດ້ແຫຼະ ເປັນຫຍັງດອກ ເພາະເຮົາກໍບໍ່ໄດ້ໃສ່ໝົດຫັ້ນນະ ມັນຕິດດິນເຮົາກໍບໍ່ໄດ້ເອົາ ເຂົ້າໃຈບໍ່? ຄືໃນນີ້ ເອົາແຕ່ທາງເທິງ ດິນຫີນ ດິນເຮົາກໍບໍ່ເອົາ. ຄືອ້າຍຕະກີ້ວ່າດອກ ເອົາໄພບັດໄດ້ປູ. ຄິດວ່າເບື້ອງນັ້ນເດ້. ເອົາ ຖອກເບື້ອງນັ້ນ. ເຈົ້າຊິເຮັດຈ້ຳຕິເບື້ອງນັ້ນ? ເຮັດເບື້ອງນີ້. ເຮັດຈ້ຳເບື້ອງນີ້. ແມ່ນ. ຈ້ຳເບື້ອງນີ້ບໍ່ຢ້ານບໍ່? ໃກ້ໆຢູ່ຫັ້ນ. ຈ້ຳເບື້ອງນັ້ນດີກວ່າ. ໃຊ່ບໍ່? ເບື້ອງນີ້ມີລົດມີລາງໄວ້ເບື້ອງນີ້. ໃຊ່ບໍ່? ມັນໃກ້ເດ້. ວ່າຢ້ານມັນນັ້ນຊື່ພີ່ນ້ອງ ມັນໄກໂພດນັ້ນເບິ່ງນີ້. ເຮົາຢາກຫຼີກໃກ້ໆແດ່ໜ້ອຍໜຶ່ງຫັ້ນນະ ເພາະມັນຢູ່ໄກປານໃດ ແມ່ນບໍ່? ເພາະມັນເປັນເຫຼັກໝົດເດ້ເຮືອນຈ້ະ ຫຼືວ່າເປັນໄມ້ບໍ່? ໃສ່ເປັນໄມ້ບໍ່? ຫຼັງຄາຊັ້ນ ເອົາໄມ້ບໍ່? ອ້າຍແດງເຮັດນີ້ກໍເອົາໄມ້ຫັ້ນແຫຼະ ເຫຼັກກໍບໍ່ມີໃຜຈອດ ອ້າຍແດງບໍ່ເປັນຈອດ. ມີ ທີມງານເພິ່ນກໍມີຄົນຈອດຢູ່. ຄັນມີກໍເອົາເຫຼັກ ເຫຼັກມັນງ່າຍ ໄມ້ກໍງ່າຍນະ ລາຄາສ່ຳກັນນັ້ນແຫຼະ ຊື້ມາ. ລາຄາສຳຄັນກໍເອົາ. ກໍແລ້ວແຕ່ດອກ ເບິ່ງນີ້ກໍໄດ້ ເຮົາກໍສ່ຳນີ້ ເຈົ້າຂຸດເອົານີ້ ເຈົ້າບໍ່? ປະມານເອົາແນກກາ ຍິນບໍ່? ກໍສ່ຳນີ້ກໍເຮັດນີ້ ໃຫຍ່ຢູ່ ອັນໂຕສະແຮ່ກໍໄປປະເບິ່ງນັ້ນ ປະເບິ່ງນັ້ນ. ແລ້ວແຕ່ຜູ້ຢູ່ເດ້. ບໍ່ ຕາມນ້ອງຄິດຫັ້ນ ນ້ອງມັກເບື້ອງນີ້. ແຕ່ວ່າ ຄັນອ້າຍວ່າຈັ່ງຊັ້ນນະ ກໍເອົາແຕ່ວ່າເບື້ອງນັ້ນ. ບໍ່ແລ້ວ ແລ້ວແຕ່ຜູ້ມັກເດ້ເນາະ ເວົ້ານຳອ້າຍ ເຈົ້າເປັນຜູ້ນອນເດ້. ແມ່ນ. ເຈົ້າເປັນຜູ້ນອນ ເຈົ້າຄິດເອງແຫຼະ ເບື້ອງໃດເຈົ້າຊິມັກ ເອົາເບື້ອງນັ້ນ. ແຕ່ວ່າເບື້ອງນີ້ນີ້ກະບໍ່ຍາກ ນີ້ກະມີແຕ່ເຮັດອັນນີ້ ນີ້ກະສ່ຳນີ້ແຫຼະ ຈະເຮັດໄດ້ ແມ່ນບໍ່? ແຕ່ຊິຍ້າຍໄປພຸ້ນກໍບໍ່ໄດ້ ສ່ຳນີ້ແຫຼະນີ້ ແຕ່ຄວາຍອອກນີ້ເນາະ ນີ້ຍັງຄວາຍໄປໜ້ອຍໜຶ່ງກໍແລ້ວ ນີ້ກໍຂຸດເອົາຕາມ ເພາະວ່າຄັນຢູ່ເບື້ອງນັ້ນມັນຈະບັງແດ່ລະຈັກໜ່ອຍ ຄັນຢູ່ເບື້ອງນີ້ນີ້ ເວລາເຂົາແນມໄດ້ຫັ້ນກໍຢາກຈະເຫັນແດ່ຈັກໜ່ອຍ ນັ້ນນະ. ແຕ່ກໍບໍ່ເປັນຫຍັງ ຄັນເພາະເລື່ອງຄວາມປອດໄພນະ ເພາະວ່າໄຟກໍຢູ່ໃກ້ໆນີ້. ແຕ່ກໍບໍ່ເປັນຫຍັງນະ ເຮືອນນັ້ນ ຫົວໜ້າອ້າຍ ຕອນອ້າຍເຮັດວຽກນັ້ນຢູ່ແປງລົດກະໃກ້ໆນີ້ແຫຼະ ໃກ້ກັບໝໍ້ແບງເລີຍ. ເລື່ອງອີຫຍັງໃຫ້ໄປເນາະ ເລື່ອງກັນນັ້ນໃຫ້ພະເຮົາພະເຫຼື້ອມ. ໂຕໃສ? ນີ້ເປັນນີ້ ນີ້ຫຍັງເຮົາ ແມ່ນຫຍັງ? ເຂົາອັນນັ້ນເຂົາ ໂອ້ ຊາຍດິນບໍ່? ຝັງຊາຍດິນ. ເຂົາລົງຊາຍດິນນະ. ໂອ້ ຊາຍດິນ. ຊາຍດິນແດ່ ຜ່າ ເວລາຜ່າມັນຜ່າ ມັນຊິລົງຫັ້ນ. ເຮົາຖາມເຈົ້າ ເຈົ້າຂຸດເລື່ອງອີຫຍັງ ເຂົາວ່າບັງພະ ຫ້ອງພະເຫຼື້ອມ ເຂົາວ່າ ເອົາລົງຊາຍດິນ. ອັນນີ້ຊາຍດິນເຂົາລົງໄປ ນັ້ນເຂົາວ່າ ນີ້ ນີ້ ເວລາ ຊາຍດິນ ຝາລົງມັນຊິລົງດິນ ເດືອນ 9 ເດືອນ 9 ຄັນບໍ່ມັນຊິມັກເພເລີຍ ຈະນຳກະດີດ ຈະນຳກະດີດ ແມ່ນບໍ່? ແມ່ນ. ເຫຼື້ອມໜຶ່ງກະມັນຕີດອອກເລີຍ ປ້າ ເຮືອນຢູ່ບ້ານອ້າຍກໍແບບນັ້ນແຫຼະ ພໍດີເຂົາລົງຊາຍດິນປຶບ ຈົບເລີຍ. ເວລາຟ້າຮ້ອງມັນກໍຊິດູດລົງດິນເລີຍເດ້. ມັນແມ່ນແນວຫັ້ນແຫຼະ ຕົວນີ້ກໍຕ້ອງມີ ໃສ່ສາຍດິນ ບໍ່ປອດໄພເດ້. ປອດໄພຫັ້ນແຫຼະ ຄືເຮືອນເຮົາຄືກັນ ຄັນເຮືອນສູງ ເຂົ້າໃຈບໍ່? ເຮືອນສູງ ເຮືອນຫຍັງ ເຫັນບໍ່? ເຮືອນກໍ່ສອງສາມຊັ້ນເປັນຕຶກຫັ້ນເດ້ ເຂົາກໍໃຊ້ສາຍລໍຟ້າຂຶ້ນ. ແມ່ນ ອັນນີ້ຄືກັນ ນີ້ກໍສາຍລໍຟ້າອັນນີ້ ສາຍດິນນີ້ລໍຟ້າລົງດິນ ຂອງຟ້າ ມັນກໍໄປຕາມສາຍຫັ້ນເລີຍ. ມັນບໍ່ໄດ້ຮອດຄືຈັ່ງຊີ້ເນາະ ມັນບໍ່ຮອດໝໍ້ແບ່ງຫັ້ນ. ບໍ່ຮອດ. ມັນບໍ່ຮອດໝໍ້ແບ່ງ ມັນຈະໄປຕາມສາຍທີ່ເພິ່ນລໍໄວ້ ແລ້ວກໍລົງໃສ່ດິນ. ເພາະວ່າມັນກະແສມັນລົງໄປນີ້ນະ ຄືບໍ່ນີ້ດົມເລີຍ ແຕກເລີຍແຫຼະດອກນັ້ນ. ມີແຕ່ມື້ນີ້ນີ້ ເຈົ້າໄປກັບນັ້ນ ບ່າວຕຽງເດີ ອ້າຍຊິບໍ່ໄດ້ໄປມື້ນີ້ ເພາະວ່າກະກຽມມື້ອື່ນຊິຍໍເຮືອນອ້າຍເດ້. ທາງເຈົ້າກັບບ່າວເຈັບສັ່ງໄປ ມີແຕ່ອ້າຍຊິມອບເງິນໃຫ້ເຈົ້າໄປຈ່າຍຄ່າເຊົ່າໃຫ້ແດງ ເຫັນບໍ່? ໄດ້ ໄດ້. ຄ່າເຊົ່າກໍຖືກຢູ່ 9 9 5 45 ເນາະ 4 ລ້ານ 5 ແມ່ນບໍ່? 4 ລ້ານ 5. ທາງອ້າຍຊິມອບໃຫ້ເລີຍຈັກໜ່ອຍ ມອບໃຫ້ ບັດນີ້ຈະໄປກັບບ່າວຕຽງ. ໄດ້ ໄດ້. ເພາະວ່າອ້າຍກໍຊິກະກຽມນຳ ມື້ອື່ນຢ້ານບໍ່ທັນ. ມື້ອື່ນຫຼືວ່າຊິຍໍເຮືອນ? ມື້ອື່ນຫັ້ນແຫຼະ ເພາະວ່າສ່ຽວອ້າຍກໍແຂນຫັກໝົດສອງໂຕ ລົດຍົກຫັ້ນນະ ລົດເຄນ ໂຕລາວມານີ້ແຫຼະ. ປາດ ເຮັດຈັ່ງໃດຄື? ເອົ້າ ລາວຢ້ານຕຳລົດເຂົາ ເລີຍສັບເບກບາດດຽວນະ ກໍເລີຍວ່າເສຍຄືເກົ່າ ຈັກບໍ່? ບັດຢືມລົດເຂົາຫັ້ນນະ ລົດແບບໄປ ຢ້ານບໍ່ໄດ້ຊິ ຢ້ານຕຳໝູ່ ຢ້ານເສຍໝູ່ ຈັກບໍ່? ເສຍໃຫ້ໝູ່ກໍເລີຍເສຍ ເຮົາກໍເສຍຄືເກົ່າຫັ້ນແຫຼະ 20 ປາຍລ້ານຄືເກົ່າ. ຈະຊື້ໃໝ່ເດ້ລົດໃຫ້ເຂົາ ເຂົາບໍ່ເອົາລົດເກົ່າຫັ້ນນະ. ກໍເລີຍຕົວເອງກໍເຈັບ ນີ້ລົດວີເດ້ ຫັກໝົດ ມັນສອງເລີຍຫະ. ຫັກຂາດເລີຍບໍ່? ບໍ່ ຫັກແບບນັ້ນແຫຼະ ແຕ່ບິດຊື່ໆ. ຫັກແບບຫັກຢູ່ໃນນີ້ ແຕ່ວ່າເຂົາ ແຄ່ແນ່ດອກຊັ້ນ. ເປົ່າຫຍັງເດ້ນີ້ ນອນເປົ່າ ເລີຍ ນອນເປົ່າ ນອນຍ່າງແລ້ວນີ້ ຍ່າງໄຟນອນນີ້. ແຕ່ຢາກຫັນຊູຊີເດ້ ຢາກມາເດ້ ຢາກມາ ມາບອກໃຫ້ໝູ່ ວິທີຍົກແນວນັ້ນແນວນີ້ນະ. ເພິ່ນຢາກມາ ເອົາລົດມາ ເອົາເຄນລົດມາ ແລ້ວກໍເພິ່ນບອກລູກນ້ອງເພິ່ນໃຫ້ຍົກແບບນີ້ແບບນີ້. ໃຫ້ລົດສ່ຽວຂອງອ້າຍແມ່ນບໍ່ມາຍົກໃຫ້? ໃນໃຈຫັ້ນນະເພິ່ນ ແຕ່ອ້າຍວ່າ ໂອ້ ກໍໂພດໂພເວີຍ ອີ່ຕົ້ນເພິ່ນວ່າຊ່ອຍກັນ ຢ່າແລ້ວ ຕົວເອງຈົນຊິລຸກບໍ່ໄຫວ ຍັງຊິມາຊ່ອຍໝູ່ຢູ່ ເປັນໄປບໍ່ໄດ້ ເຂົາວ່າ ຈັ່ງໃດກໍເບິ່ງຕົວເອງກ່ອນນັ້ນແຫຼະ. ກໍເລີຍອ້າຍຊິວ່າຫານີ້ແຫຼະ ນ້ອງນຸ່ງຊື່ໆ ຖ້າວ່າງກໍໄປມື້ ໄດ້ ມື້ອື່ນຊິໄປ ໄປຍໍໄດ້ຕິ ໄດ້ບໍ່? ກໍໜ້າຈະໄດ້ແຫຼະ. ໄດ້ຢູ່ບໍ່? ໂອ້ຍ ບໍ່ຮູ້ຈັກອີກແຫຼະ ໄປຈັບໄປຍໍ ເອົ້າ ໄປຊ່ອຍຄົນເຮົາຍັງຍໍເນາະ. ແມ່ນ. ໄປຊ່ອຍສາຍບຸນ ເຮົາຕ້ອງຊ່ອຍຄົນເດ້ ເຮົາກໍຕ້ອງໄປແຫຼະ ເຮົາຍັງຍໍ ຮີດຄອງກໍຕ່າງໜຶ່ງເນາະ. ແມ່ນ. ຕ່າງຫາກກໍຕົວເອງມັນກໍຕ້ອງສ່ວນໜຶ່ງ. ມີແຕ່ວ່າມື້ອື່ນຫັ້ນແຫຼະ ແລ້ວກໍໃຫ້ທາງບ່າວຕຽງກັບເຈົ້າໄປ ເພາະອ້າຍແດງສົ່ງຕອນ 1 ໂມງແຫຼະ ມາສົ່ງຕີນເສົາ ມາສົ່ງເສົາ ແຕ່ຕີນເສົາຫັ້ນ ທາງອ້າຍເອົາແລ້ວວານນີ້ ສົ່ງນ້ອງນ້ຳຝົນ 9 ແສນ ເອົາໃຫ້ເພິ່ນກໍ 4 ລ້ານ 4 ລ້ານ 4 ຍິນບໍ່? ເພາະວ່າໃຫ້ເພິ່ນແລ້ວເດ້ ລ້ານໜຶ່ງ. ໃຫ້ກ່ອນເລີຍ. ເພິ່ນຂໍ ອ້າຍແດງຂໍລ້ານໜຶ່ງ ຂໍໄປເລື່ອຍໄມ້ ເອົາເງິນໄປເລື່ອຍໄມ້ລ້ານໜຶ່ງ. ກໍເຮົາເຊື່ອໝັ້ນເພິ່ນນະ ກໍເລີຍໃຫ້. ຄັນວ່າຫຍັງຜິດພາດມາກໍອ້າຍເກົ່ານະ ຮັບຜິດຊອບ ບໍ່ເປັນຫຍັງ ກໍເຮົາເຊື່ອເພິ່ນກໍຢ່າ ກໍເລີຍວ່າຊິໃຫ້ເພິ່ນແຕ່ຫຍັງກໍ 4 ລ້ານ 4 ເນາະ. ໂດຍ. ບໍ່ 4 ລ້ານ 5 ເກົ້າເສົາເດ້ ເສົາໜຶ່ງ 5 ແສນ. ອ້າຍແດງເພິ່ນສົ່ງຂໍ້ມູນມາແຫຼະ ແຕ່ນ້ອງຍັງບໍ່ທັນໄດ້ອ່ານ ຫຼືວ່າຍັງບໍ່ທັນໄດ້ອັນນັ້ນ ໃຫ້ອ້າຍນົງອ່ານເລີຍກໍໄດ້ ໄປບ່ອນໂຮມກໍໄດ້ ຈຶ່ງເຫັນ. ເຫຼັກອີ່ຫຍັງນີ້ບໍ່? ຄົບໝົດບໍ່? ແມ່ນ. ມີຕະປອກຕະປູຫຍັງນີ້ບໍ່? ກໍຕົວໃດບໍ່ພໍເຮົາກໍໃສ່ຕື່ມ. ເຫຼັກ 12 ໃສ່ເຫຼັກ 12 ພຸ້ນບໍ່? ໃຫ້ມັນແໜ້ນເດ້. ໂອ້ ເອົາຊ່າງໜາລອງເອົາສ່ຳເຫຼັກ 10 ນີ້ສ່ຳໃດ? ສະບາຍດີເດີ. ໄປຂາຍຫຍັງເນາະ? ຂາຍ າຍຊາດ. ໂອ້ ຂາຍຊາດຢາງພາລາ ຢາງພາລາບໍ່ຕົວນີ້? ຢາງພາລາ ເຫຼັກ 12 60 ເຊັນ. ປາໂທ້ ມາຫຼາຍແທ້ 60 ເຊັນ. ເຫຼັກ 6 200 ເຊັນ. ເຫຼັກລວດ 15 ກິໂລ. 15 ກໍບໍ່? ບໍ່ 15 ກິໂລ. 15 ກິໂລ. 15 ກໍແລ້ວ ກໍລະໂລ. ໜ້າຈະແມ່ນ. ກໍໂລແລ້ວ. ໄມ້ແປ້ນຕີແບບ 60 ແຜ່ນ. ມາຫຼາຍແທ້ ຕີແບບຫຍັງຕັ້ງຫ້າຫົກສິບ. ວ່າຢູ່ຄືຫຼາຍແທ້. ສ່ຳວ່າເຮັດເຮືອນໃໝ່ແລ້ວຫຼັງໜຶ່ງເລີຍ ແມ່ນບໍ່? ໄປເອົາຈັ່ງຫຼາຍຫຼວງວະ ຕາຍກໍເທົ່າໃດ 20 ແຜ່ນ ຊື້ຕີແບບຫັ້ນ. ຂອງອ້າຍເທົ່າໃດ? ກໍ 20 ແຜ່ນ ຊື້ ຊື້ມາກໍຕີແບບໄດ້ນະ. ຊື້ໂຕລາຄາ 50 ພັນ ອ້າຍຊື້ ກໍສ່ຳຕີແບບຊື່. ກໍແກະອອກຫັ້ນນະ ເຈົ້າບອກ ຕີແລ້ວກໍແກະອອກ ແລ້ວຈັ່ງມາຕີໃໝ່ອີກ. ແມ່ນ. ຊິໃຊ້ເລີຍຕະຫຼອດປະເລີຍ ມັນກໍເປັນໄປບໍ່ໄດ້ ກໍເປືອງແມ່ນບໍ່? ມັນກໍຫຼາຍ ກໍປະຢັດງົບນັ້ນແຫຼະເວີຍ. ຕະປູ 12 2 ກິໂລ ຕະປູ 8 1 ແກັດ ປູນແດງ 20 ສອບ 22 ສອບ. ວ້າໂທ້ 22 ສອບ ສອງສອບ 10 ສອບກະໂຕໜຶ່ງບໍ່? ໂຕໜຶ່ງຈັກ ໂຕໜຶ່ງເທົ່າໃດ? ໂຕໜຶ່ງຈັກສອບເດ? ສອບໜຶ່ງ 50 ແລ້ວກະປູນຂຽວ 20 ສອບ ຫີນລົດໜຶ່ງ ຊາຍລົດໜຶ່ງ ກໍແມ່ນແຫຼະ ແນວລະລົດຫັ້ນແຫຼະ. ແຕ່ວ່າລວມນີ້ ເຫຼັກ 12 ນີ້ແພງນະ ຊື້ເຫຼັກ 10 ກໍພໍແລ້ວ ຊິເອົາສ່ຳໃດວະ ແມ່ນບໍ່? ຈັ່ງວ່າ ກໍໃສ່ເຫຼັກ 10 ຫັ້ນ ສ່ຳໃດບໍ່ພໍກໍຊື້ໃໝ່. ເຫຼັກ 10 ນີ້ກໍເສັ້ນໜຶ່ງ 60 ພັນ ເຫັນບໍ່? ເຈົ້າກໍຫຼາຍແລ້ວນີ້ ເບິ່ງເດີ ຄັນວ່າເຫຼັກ 10 ເສັ້ນໜຶ່ງ 60 ພັນ ເອົາ 60 ເສັ້ນ 10 ເສັ້ນກະ 6 ແສນເນາະ. ແມ່ນ. 60 ເສັ້ນກະ 6 ລ້ານ. ໂອ້ຍ ພີ່ນ້ອງເອີຍ ຮະ ແລ້ວກະເຫຼັກນີ້ ເຫຼັກ 6 ນີ້ ມັດໜຶ່ງ 7-8 ແສນ ມັດໜຶ່ງກໍຖືກຢູ່ປະມານ 50 ເສັ້ນ ມັດໜຶ່ງ ເຈົ້າບໍ່? 50 ເສັ້ນນີ້ມັນຖືກຢູ່ 200 ເສັ້ນ ເພິ່ນວ່າ ປະມານສາມມັດ ສີ່ມັດພຸ້ນແຫຼະເນາະ. ປະມານນັ້ນ. ສີ່ມັດກໍໄດ້ 8 4 24 2 ລ້ານ 4 2 ລ້ານ 4 ບັດນີ້ມາລວມກັບ 6 ລ້ານ ອີສັງ 8 ກັບ 8 ລ້ານເນາະ. 8 ລ້ານມາບວກກັບໄມ້ແປ້ນ ໄມ້ແປ້ນນີ້ກໍແຜ່ນໜຶ່ງ 80 ພັນເນາະ. 8 6 8 6 24 ແມ່ນບໍ່? 8 6 6 8 6 8 42. ແມ່ນ 6 8 42. 4 ລ້ານ 2. 4 ລ້ານ 2. ໂອ້ 4 ລ້ານ 2 ມາບວກກັບ 8 ເປັນ 12 12 ລ້ານແລ້ວເດ້ 12 ລ້ານ. ເຫຼັກຕະປູນີ້ກະແກັດລະແສນ ຄືປູນແດງນີ້ກະສອບໜຶ່ງ 80 ພັນ ກະ 85 ເນາະ ປູນແດງ. ແມ່ນ. 85 20 ສອບກະແລ້ວ ລ້ານປາຍ ລ້ານ 6 ໂຕໜຶ່ງເນາະ 20 ສອບ ລ້ານ 6. ເອົ້າ 10 ສອບກະ 20 ສອບກະໂຕໜຶ່ງ ພີ່ນ້ອງ. ພໍດີຖືກຢູ່ປະມານ 20 ປາຍລ້ານ. ພີ່ນ້ອງເອີຍ. 20 ລ້ານ ສະເພາະແຕ່ເຄື່ອງອຸປະກອນ ມີແຕ່ອຸປະກອນ 20 ລ້ານ ພີ່ນ້ອງເອີຍເນາະ ສະເພາະນີ້ໄດ໋. ແຕ່ນີ້ກະຍັງເງິນ 14 ລ້ານ 4 ລ້ານ ຈ່າຍຈັກໜ່ອຍນີ້ ບໍ່ຮູ້ວ່າເບິດເທົ່າໃດ. ອັນນີ້ກໍໝົດໄປກໍປະມານຍັງຢູ່ 7-8 ລ້ານ ເອົ້າ 7 ລ້ານເນາະ. ແມ່ນ. 7-8 ລ້ານ ບັດນີ້ 7-8 ລ້ານນີ້ກໍຊື້ ແລກໆນີ້ກໍຊື້ເຫຼັກກັບ ຊື້ເຫຼັກມາກ່ອນເລີຍນະ ຕົວໃດແບບວ່າຕົວເອົາບໍ່ໄດ້ ຊື້ເຫຼັກກັບໄມ້ແບບ ເຫຼັກຫົກກັບໄມ້ແບບ ເຫັນບໍ່? ໄມ້ແບບ ເຫຼັກຫົກ ເຫຼັກ 10 ເຫຼັກ 10 ກໍພໍແຫຼະ ບໍ່ຕ້ອງໃຊ້ 12 ຫັ້ນ ເຫຼັກ 12 ນັ້ນ ເສົາເຈົ້າ ຢູ່ໃນເສົານີ້ບໍ່? ເອີ ເສົາເຈົ້າເຫຼັກ 12 ນີ້ ຕົວນັ້ນເຫຼັກ 12 ອ້າຍສັ່ງເຫຼັກ 10 ອ້າຍ ຕົວນີ້ຖືກ 7 ແສນເທົ່າໃດ? 750,000 750,000 ບໍ່? ເພາະອ້າຍເຫຼັກ 10 ເດ້ກໍ 700,000 ອ້າຍຊື້ ຕົວນີ້ຊິລື່ນກັນ 50,000 ເນາະ. ອ້າຍເລີຍຊື້ເຫຼັກ 10 ເອົານຳສ່ຽວອ້າຍ ພີ່ນ້ອງເອີຍ. ອັນຕົວນີ້ນີ້ກໍໜາໃຫຍ່ດີຄັກ ແຕ່ວ່າຊ່າງ ຖາມຊ່າງເພິ່ນ ຊ່າງອ້າຍວ່າເຫຼັກ 12 ເຈາະມັນຢາກຕ່ຳໃສ່ເຫຼັກ ເພິ່ນວ່າ. ອ້າຍກໍເລີຍວ່າ ເອີ ແລ້ວແຕ່ຊ່າງແຫຼະ ຄັນທອງນີ້ກໍແພງເດ້ ແຕ່ຕົ້ນລະລ້ານເນາະ ເພິ່ນເອົາເນາະ. ແມ່ນ. ເພາະວ່າຕົ້ນລະລ້ານຕົວນີ້ເທນັ້ນເດ້ ຕົ້ນລະລ້ານນີ້ເທພື້ນເດ້ພີ່ນ້ອງ ເທພື້ນແລ້ວກໍກໍ່ຝາຊາວ ແລ້ວກໍເທອີກບາດນີ້ ເທທັບ ເພາະວ່າຢ້ານດິນມັນຊຸດ ເພາະວ່າດິນກຳລັງຖົມໃໝ່. ຄັນວ່າເຈົ້າບໍ່ຢາກເທນັ້ນກໍໄດ້ ເຈົ້າຕ້ອງຂຸດລົງຮອດດິນເດີມ ມັນເລິກເດ້. ເລິກ. ເອີ ຕົວນີ້ຊິຂຸດໄດ້ທາງໜ້ານີ້ ແຕ່ພຸ້ນທາງຫຼັງພຸ້ນແຫຼະຕ້ອງຂຸດ. ຫຼັງຂຸດ. ເຫັນບໍ່ ອ້າຍເລີຍວ່າເອົາດິນເຂົ້ານຳຫຼັງຫັ້ນນະ ແຕ່ຍັງຍາກແດ່ ແຕ່ວ່າດິນເຂົ້ານຳຫຼັງດີກວ່າ ເພາະວ່າເຮືອນອ້າຍນະ. ແຕ່ນີ້ກໍກະເດີນເຂົ້າກໍໄດ້ເລີຍ ເປັນຫຍັງ. ແຕ່ນີ້ກໍຕ້ອງຂຸດໃຫ້ລົງພຸ້ນໄດ໋ ໃຫ້ອ້າຍແດງຂຸດໄດ້ບໍ່ ຮອດດິນເດີມເດ້ ມັນຈັ່ງບໍ່ຊຸດ ກໍຢ້ານບໍ່ໄດ້ເນາະ. ໃສ່ສອງຄານຈະບໍ່ເປັນຫຍັງດອກ. ກໍບໍ່ເປັນຫຍັງນະ ໂມເດີນ. ຂ້ອຍຄານດຽວຢູ່ເຮືອນຂ້ອຍຊິເປັນຫຍັງ ເຮືອນອ້າຍ ເຮືອນຢອກ ຫັ້ນກະອ້າຍຖົມປຶບ ແລ້ວກໍເຮັດເລີຍໄດ້ຫັ້ນເດ້ ເຮືອນອ້າຍດຽວນີ້ ຖົມປຶບເຮັດປັບເລີຍ. ເອີ ຄານດຽວ ເທກໍບໍ່ໄດ້ຕີແບບອີກ ຖອກເລີຍ ຊານເຫຼັກຮຽບຮ້ອຍກໍຖອກເລີຍ ຂຸດແຕ່ຂີ້ດິນອັນນີ້ແຫຼະ ຂຸດເປັນຮ່ອງຄືແບບເຈົ້າວ່າ ອ້າຍກໍເທເລີຍ ຈົບ ເປັນຫຍັງເອີຍເນາະ. ໂອເຄ ລໍຖ້າອັນລົດມາສົ່ງແຮ່ກ່ອນພີ່ນ້ອງເອີຍ ດຽວມັນຊິຍືດຊິຍາວ. ຖ້າເພິ່ນຢູ່ ກໍບໍ່ຕັ້ງມື້ນີ້ ແຕ່ວ່າມັນບໍ່ມີເວລາເດ້. ໂອ້ຍ ຈະໄດ້ເດ້ ຫີນເຮົາເບິດແລ້ວເດ້. ອ້າວ ຄືວ່າເອົາມາວານນີ້ ໝົດແລ້ວບໍ່? ເບິດແລ້ວເດ້ ເຂົາມາເອົາມື້ເຊົ້ານີ້ ບໍ່ເຫຼືອແລ້ວ. ແລ້ວ ໂອ້ ຊິມາເອົາເລີຍ ເຈົ້າເລີຍ ພໍດີມາ ຊິເບິດໂທຫາເຈົ້າ ມາຮັບສາຍ. ຈັ່ງໃດບາດນີ້? ດຽວເຂົາຖາມຫົວໜ້າເພິ່ນຈະໄດ້ໄປແກ່ຫີນຈະໄດ້. ໂອເຄ ໂອເຄ ດຽວໂທບອກເດີ ນັ່ງຖ້າເດີ. ເອີ ພີ່ນ້ອງເອີຍ ບັດມານັ່ງຖ້ານະບໍ່ມາບາດນີ້ເນາະ. ຕອນໝູ່ນອນນີ້ມາແຕ່ເຊົ້າ. ບັດໝູ່ນອນມາແຕ່ເຊົ້າ ບ່າວນົງກໍຄາວຽກ ພີ່ນ້ອງເອີຍ ໂທນຳໆວ່າ ມາຖ່າຍເດີ ເພິ່ນວ່າ ຢູ່ນີ້. ອ້າວ ວ່າ ຄືວ່າມາແຕ່ເຊົ້າແຕ່ສ່ຽວແທ້ ມາແຕ່ 8 ໂມງ. ໝູ່ຍັງນອນ. ກໍເລີຍວ່າ ບັດນີ້ຖ້າຫີນ ບັດນີ້ບໍ່ມາອີກ ແຕ່ວ່າເງິນບໍ່ທັນຈ່າຍດອກພີ່ນ້ອງເອີຍ. ຄັນເພິ່ນບໍ່ມາກໍມີແຕ່ວ່າມື້ອື່ນແຫຼະຊິຈ່າຍພ້ອມດຽວກັນເລີຍ. ກໍມື້ອື່ນຫັ້ນແຫຼະ. ແລ້ວແຕ່ເພິ່ນວ່າມື້ອື່ນ ມື້ອື່ນກໍມາ ກໍມາ ກໍພໍດີງາມແຫຼະ. ໂດຍ. ກໍມາທີມແລ້ວກໍ ພໍດີງາມເລີຍ ຄັນຜູ້ສົ່ງມື້ອື່ນນີ້ ຜູ້ນີ້ແລ້ວກໍໄປພຸ້ນເລີຍ. ເອີ ນາຍ ກັນແຫຼະ. ກໍຈະເປັນຫຍັງ ຈັ່ງໃດລາວຖ້າເພິ່ນກ່ອນ ເພິ່ນໂທມາ. ໂດຍ. ຄັນບໍ່ໄດ້ກໍຈຶ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ຈັ່ງໃດ? ຮັລໂຫຼ. ໂດຍ. ໂອ້ຍ ຫີນຢູ່ເຮືອນເຮົາພໍດີມັນເບິດແລ້ວນະວ່າ ບໍ່ພໍລົດ. ມື້ອື່ນໄດ້ບໍ່? ມື້ອື່ນຊັ້ນ. ມື້ອື່ນແຕ່ເຊົ້າໄດ້ບໍ່? ໂອເຄ ໂອເຄ ໄດ້ຢູ່. ໂດຍ. ເອົາມື້ອື່ນແຕ່ເຊົ້າເດີ ເພາະວ່າມັນພໍດີມັນຍັງຫີນບໍ່ພໍ ລົດມັນໄດ້ປະມານ 3 ແມັດກ້ອນນີ້ນະ. ໂອ້ ແລ້ວຢ້ານມັນອັນນັ້ນນະ ຄັນວ່າຊິໄປສົ່ງເຈົ້າ ມັນກໍຊິ ມັນຕື່ມໃຫ້ກັນບໍ່ໄດ້ວ່າຊັ້ນຊະ. ໂດຍ ໂດຍ ໂດຍ. ມື້ອື່ນແຕ່ເຊົ້າເຂົາໄປສົ່ງໃຫ້ແຕ່ເຊົ້າໂລດ. ໂອເຄ ໂອເຄ ໂດຍ ອ້າຍ ໂດຍ ເອົາ ຂອບໃຈຫຼາຍ ໂດຍ. ໂອເຄ ພີ່ນ້ອງເອີຍ ມີແຕ່ມື້ອື່ນນັ້ນແຫຼະ. ມື້ອື່ນ. ພໍດີແລ້ວກໍເອົາມາຖົມເຈົ້າກະທາແຕ່ເຊົ້າມື້ອື່ນ ເຈົ້າບໍ່? ໄດ້ ມີແຕ່ ໄດ້ ເປີດສຽງຕອນເຊົ້າ. ກະຝາກເບີນ້ອງເລີຍກໍໄດ້ ໃຫ້ນຳເພິ່ນ ເພິ່ນມາແລ້ວກໍໂທໃສ່. ເອົາ ເຈົ້າເອົາໂທ ເຈົ້າໂທເອົາ ເອົາ ປານນັ້ນເຈົ້າວ່ານີ້ເດີ ມື້ອື່ນຈະໂທໃສ່ນີ້ເດີ ເຈົ້າວ່າເດີ. ໂອເຄ ໄປພີ່ນ້ອງເນາະ ທາງພະນັກງານເພິ່ນບໍ່ໄດ້ມາສົ່ງມື້ນີ້ ເພາະວ່າແຮ່ເບິດເພິ່ນວ່າ. ເພິ່ນເອົາມາວານນີ້ ແຕ່ວ່າຕອນເຊົ້າພໍດີໝົດ. ພໍດີໝົດ ມີແຕ່ລໍຖ້າມື້ອື່ນອີກ. ເພາະວານນີ້ໂທມາ ໂທໄປ ເອີ້ນວ່າບ່າວນົງໂທໃຫ້ມາສົ່ງ ກະເພິ່ນວ່າໝົດວານນີ້ ແຮ່ກັບຊາຍນະ ກໍເລີຍເພິ່ນໄປເອົາມື້ວານນີ້ ເພິ່ນວ່າ ໄປເອົາບັດມື້ນີ້ກໍມານີ້ກໍ ຊາຍນີ້ຍັງບັດນີ້ ຊາຍ ແຕ່ວ່າແຮ່ນີ້ ຢູ່ສະແຕງເຮົາມີແຕ່ບ່ອນດຽວນີ້ບໍ່? ກໍມີ ບ່ອນອື່ນ. ແຕ່ວ່າມັນ ບ່ອນນີ້ມັນ ລາຄາມັນກໍສ່ຳກັນຫັ້ນນະ. ແລ້ວເພິ່ນຊິຕື່ມລາຄາຢູ່ບ່ອນອື່ນ ຄືຢູ່ຫົວເຊກໍລາຄາຊິສູງແດ່. ແຕ່ວ່າຢູ່ບ່ອນຫົວຂົວກໍສູງອີກກັນ ລາຄາເດ້. ມັນສົ່ງໄກເດ້. ແຕ່ເພິ່ນຢູ່ນີ້ມັນໃກ້ໆນະ ມັນກະໄລ່ລາຄາເທົ່ານັ້ນ ກະປະມານ 2.7 ລ້ານນີ້ແຫຼະ ປະມານນັ້ນ 2.7 ລ້ານ 2.8 ລ້ານ ແຮ່ ນີ້ 2.5 ລ້ານ ລົດນ້ອຍໄດ໋. 5 ແມັດກ້ອນ ແຕ່ວ່າເພິ່ນເວົ້າ 6 ແມັດກ້ອນ ແຕ່ວ່າມັນກະສ່ຳນັ້ນແຫຼະ ມາ 5 ແມັດກ້ອນ ພີ່ນ້ອງເອີຍເນາະ. ໂອເຄ ມີແຕ່ວ່າເຈີກັນມື້ອື່ນນີ້ແຫຼະ. ໂອເຄ. ມັນຊິຍືດຊິຍາວພີ່ນ້ອງເອີຍ ມີແຕ່ວ່າມື້ອື່ນຊິໄດ້ຈ່າຍເງິນຈ່າຍຄຳກັນມື້ອື່ນເລີຍ ຈ່າຍບາດດຽວກັບແຮ່ກັບຊາຍຫັ້ນເລີຍ ໃຫ້ເພິ່ນມາສົ່ງມື້ອື່ນ ຖ້າມື້ອື່ນ. ພໍດີມື້ອື່ນກັບບ່າວນຸ່ງເພິ່ນຍໍເສົາເຮືອນ ກໍເລີຍວ່າ ປະມານຈັກໂມງຍໍນະ? ກໍຍັງບໍ່ທັນຮູ້ ແຕ່ວ່າໄປມາແຕ່ເຊົ້ານີ້ ປະມານ 6 7 ໂມງນີ້ແຫຼະ 7 ໂມງ. ແຕ່ວ່າເຮົາກໍຍັງບໍ່ຮູ້ວ່າ ຄັນຍໍແຕ່ເຊົ້າກໍຊິໄດ້ລຸກເຊົ້າມື້ອື່ນຫັ້ນນະ. ແຕ່ 6 ໂມງຫັ້ນແຫຼະ 6 ໂມງ ກໍກຽມເນາະ ຕອນນັ້ນແຫຼະ ແຕ່ວ່າແລ້ວແຕ່ໝໍພອນເພິ່ນ. ໝໍພອນເພິ່ນວ່າ 6 7 8 9 ແລ້ວແຕ່ ແຕ່ບໍ່ເກີນນີ້ດອກ. ແຕ່ 9 ລົງມານີ້ແຫຼະ ຕາມຄວາມເຊື່ອຂອງເພິ່ນວ່າສະໄໝບູຮານເຮົາແຫຼະ ພີ່ນ້ອງເອີຍ. ຍໍເຮືອນກໍບໍ່ເກີນ 9 ລົງມາດອກ. ໂອເຄ. 10 9 ຫາ 10 ກໍບໍ່ໄດ້ດອກ. ເປັນຈັ່ງຊັ້ນແຫຼະ. ໂດຍ. ທາງອ້າຍຊິກັບ ຊິກັບແລ້ວບໍ່? ຫຼືວ່າຊິເມືອເຮືອນນີ້? ການແລ້ວ ຊິອັບເດດໜ້ອຍໜຶ່ງແລ້ວກໍເມືອເລີຍ. ໂດຍ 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 ໂດຍ. ໂອເຄ ພີ່ນ້ອງ ກໍມີແຕ່ວ່າມື້ນີ້ບໍ່ໄດ້ຈ່າຍ ເພາະວ່າເພິ່ນບໍ່ໄດ້ມາສົ່ງແຮ່ ແຮ່ໝົດພີ່ນ້ອງເອີຍ ມີແຕ່ຊາຍ. ແຕ່ວ່າມື້ອື່ນເພິ່ນມາສົ່ງມື້ອື່ນ ກໍຊິໄດ້ຈ່າຍບາດດຽວເລີຍພີ່ນ້ອງເນາະ. ຄິດວ່າຊິໄດ້ຈ່າຍມື້ນີ້ເລີຍ ກໍບໍ່ໄດ້ຈ່າຍຊ້ຳພີ່ນ້ອງ. ມາວາງບ່ອນນີ້ກໍແນ່ນອນລະຊິເຮັດເບື້ອງນີ້ ທາງອ້າຍນົງເພິ່ນກໍວ່າແນະນຳໃຫ້ເຮັດເບື້ອງນີ້ ອັນນີ້ມັນງາມເພິ່ນວ່າ ກໍຕາມເພິ່ນບອກແຫຼະ ເພິ່ນມີປະສົບການແດ່ ເວົ້າເລື່ອງເຮັດເຮືອນເຮັດຊານ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບທີ່ນີ້ກ່ອນ ແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ ພີ່ນ້ອງເອີຍ. ຍັງບໍ່ທັນໄດ້ຈ່າຍເງິນຄຳ ດຽວຊິໄປຫານ້ອງບອງຕໍ່ ພີ່ນ້ອງ. ຜູ້ໃດຢາກເບິ່ງນ້ອງບອງຕີບານ ນຳມາເລີຍ ພີ່ນ້ອງ ໄປ.